ຂ້ອຍເຊື່ອວ່າຫຼາຍໆຄົນທີ່ມັກລ້ຽງໄກ່ລ້ຽງເປັດ ຮອດຍາມລົງໄຮ່ລົງສວນຄືແນວນີ້ ຊິຫອບເປັດຫອບໄກ່ໄປນຳເນາະ ບໍ່ວ່າຢູ່ໃກ້ຫຼືວ່າຢູ່ໄກ. ອອກເມືອສວນກໍເອົາເປັດເອົາໄກ່ເມືອສວນນຳ, ລົງໄຮ່ລົງນາກໍເອົາເປັດເອົາໄກ່ລົງນຳເນາະ. ແລະແນ່ນອນ ໜຶ່ງໃນຫັ້ນກໍມີເຮົາຜູ້ໜຶ່ງເນາະ, ໄປທາງໃດກໍມັກເອົາເປັດເອົາໄກ່ໄປນຳເນາະ. ໄປຢູ່ສວນກໍເອົາເປັດເອົາໄກ່ໄປນຳ, ຢູ່ນາກໍເອົາເປັດເອົາໄກ່ໄປນຳ ເພາະວ່າເປັນຄົນມັກລ້ຽງເປັດລ້ຽງໄກ່ເນາະ. ແລະມື້ນີ້ອອກມາສວນມາຫຼົກມັນ ກໍເອົາເປັດເອົາໄກ່ນ້ອຍມານຳ ເພື່ອວ່າມາລ້ຽງ ແລ້ວກໍມາເບິ່ງມັນ. ຖ້າຊິເອົາໄວ້ຢູ່ບ້ານກໍບໍ່ມີເວລາເຂົ້າມາເກືອມັນທຸກຄົນ, ມີແຕ່ປະແຕ່ໄກ່ໃຫຍ່ໄວ້ ເກືອມັນຍາມເຊົ້າ ແລ້ວກໍຍາມແລງເອົາ. ສ່ວນວ່າໄກ່ນ້ອຍເປັດນ້ອຍຕ້ອງໄດ້ເອົາອອກໄປນຳ, ຕ້ອງໄດ້ດູແລໃກ້ຊິດແດ່ໜ້ອຍໜຶ່ງ ເພາະວ່າໄກ່ນ້ອຍມັນຍັງບອບບາງຢູ່. ມື້ນີ້ກໍອອກມາສວນຫົດຕົ້ນໄມ້, ຊື້ຈັກໃໝ່ ກໍເລີຍວ່າເອົາມາລອງເບິ່ງ. ຕອນຕິດກໍລຸ້ນເປັນລຸ້ນວ່ານ້ຳມັນຊິຂຶ້ນຫຼືບໍ່ຂຶ້ນເນາະ. ພໍຕິດລອງເບິ່ງເທື່ອທຳອິດ ເທື່ອທີສອງກໍນ້ຳຍັງບໍ່ຂຶ້ນທຸກຄົນ ເພາະວ່າເຮົາເຮັດບໍ່ເປັນຫັ້ນນະ. ອີກຢ່າງເຮົາກໍບໍ່ຮູ້ວິທີນຳໃຊ້ວ່າເຂົາເຮັດຈັ່ງໃດຈັ່ງໃດ. ຫຼັງຈາກເຮັດຫຼາຍໆເທື່ອແລ້ວກໍເນາະ ເລີ່ມເຂົ້າໃຈວິທີການໃຊ້ຂອງມັນແລ້ວເນາະ ຖືວ່າໂອເຄຢູ່. ສວນຂອງເຮົາກໍບໍ່ທັນມີລະບົບນ້ຳ ບໍ່ທັນມີການແລ່ນທໍ່ອີ່ຫຍັງຈັກດີ້ເລີຍທຸກຄົນ. ມີແຕ່ເຮົາເອົາລົດໄຖໃສ່ແທັງມາ ແລ້ວກໍໂປ້ມນ້ຳໃສ່ ເອົາລົດໄຖຂັບໄປຫົດຕາມແຖວມັນເທື່ອລະຕົ້ນ ເທື່ອລະຕົ້ນທຸກຄົນ. ຕອນນີ້ນ້ອງຊາຍກຳລັງຈັບທໍ່ໃສ່ແທັງ ເພື່ອວ່າບໍ່ໃຫ້ນ້ຳເຫ່ຍ. ນ້ຳມັນແຮງຫຼາຍຂຶ້ນມາໃນທໍ່ ກໍເລີຍວ່າຈັບໄວ້ບໍ່ໃຫ້ມັນເຫ່ຍອອກແຕ່ແທັງ. ສ່ວນວ່າອີ່ພໍ່ລາວນັ່ງເບິ່ງຈັກຢູ່ລຸ່ມ ນັ່ງເຝົ້າຈັກຢູ່ລຸ່ມ ເພື່ອວ່າຢ້ານຈັກມັນເຄື່ອນມັນຫຍັງ. ສ່ວນເຮົານີ້ກໍແລ່ນຂຶ້ນແລ່ນລົງ, ຖ້າວ່ານ້ຳເຕັມເຮົາກໍລົງໄປບອກອີ່ພໍ່ໃຫ້ລາວມອດຈັກ, ຖ້າວ່າບໍ່ທັນເຕັມເຮົາກໍເບິ່ງທໍ່ບໍ່ໃຫ້ມັນພັບມັນຫຍັງ. ສາມຄົນພໍ່ລູກຊ່ອຍກັນເນາະ ເຮັດຊ່ອຍກັນ. ຫຼັງຈາກໄດ້ນ້ຳເຕັມແທັງແລ້ວ ເຮົາກໍຂັບລົດມາຫາວາງໝາກເງາະເລີຍທຸກຄົນ ເພື່ອວ່າເຮົາຊິຕໍ່ທໍ່ ແລ້ວກໍປ່ອຍໃຫ້ມັນໄຫຼລົງໃສ່ກົກໄມ້ຫັ້ນນະ. ຕົ້ນໂຕນີ້ຫົດແລ້ວລຽບຮ້ອຍແລ້ວເນາະ. ລົມພັດແຮງຕອນສວຍຫັ້ນ ໃບຫຼົ່ນໝົດພຸ້ນ ເຫຼືອແຕ່ກາງ, ແຕ່ກໍບໍ່ເປັນຫຍັງດອກເນາະ. ແລ້ວມັນຊິປົ່ງຍອດໃໝ່. ໂຕນີ້ສູງປະມານ 3 ແມັດ. ປີນີ້ມັນຄືຊິເປັນດອກອີກ ເພາະວ່າປີກາຍນີ້ກໍເປັນແລ້ວ ແຕ່ວ່າເຮົາຕັດຖິ້ມເນາະ. 2 ປີເປັນດອກລະ ແຕ່ວ່າເຮົາຕັດຖິ້ມ ເຮົາຊິໃຫ້ຕົ້ນມັນໃຫຍ່ກວ່ານີ້ອີກ ແລ້ວຈັ່ງຊິຈົ່ງໝາກມັນໄວ້ເນາະ.